ອີນີ້ບໍ ອີມາໃໝ່ຫັ້ນນະ? ເວົ້າບໍ່ສຸພາບ ເວົ້າຫຍັງກໍເວົ້າດີໆເດີ. ເວົ້າສຸພາບກັບຄົນບໍ່ຮູ້ຈັກທີ່ຕ່ຳທີ່ສູງນີ້ຫວາ? ອັນນີ້ນະ ເຈົ້າໄລ່ຜິດແລ້ວ. ຂ້ອຍບໍ່ເຄີຍໄດ້ເງິນເດືອນຕ່ຳປານນີ້ຈັກເທື່ອ. ຖືກເບິດແລ້ວ ບໍ່ຜິດ ມັນຜິດທີ່ເຈົ້າຫັ້ນ. ເຈົ້າເວົ້າໃໝ່ລະເວົ້າຜິດດູ. ເຈົ້າເວົ້າຜິດລະເວົ້າໃໝ່ດູ. ໂອເຄອ້າຍ ຊ່ວງນີ້ລະເມືອເນາະ ມື້ໜ້າເຮົາໄປວຽກແຫຼະ. ກົດລະບຽບເຂົາອອກມາໃໝ່ ດຽວນີ້ເຄັ່ງຄັດເດ້. ອີມາໃໝ່ຫັ້ນຫວາ? ສູ່ເຈົ້າຢ້ານມັນ? ໂອ້ ຄັນຢ້ານກໍໄປນຸ່ງສິ້ນຊະ. ຕໍ່ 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 ຕໍ່. ອ້າຍຮັບຜິດຊອບເດີ. ຂ້ອຍບໍ່ຮັບຜິດຊອບ ໃຜຊິຮັບຜິດຊອບ? ເບິດ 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 ເບິດ. ເຕັມທີ່ ເຕັມທີ່. ຮັລໂຫຼ ຮັລໂຫຼ ໂທມາຫາພີເລີແຕ່ເຊົ້າ. ຄືບໍ່ເຫັນມາເຊັກອິນເຂົ້າວຽກ? ໂອ້ຍ ສະເປີງງືກພວກນີ້ເນາະ ເຊັກອິນບ່ອນໃດມັນຊິບໍ່ໄດ້. ແຕ່ HR ອອກກົດໃໝ່ໃດ໋ ໃຫ້ມາເຊັກອິນຢູ່ໜ້າງານ. ປານເຂົາເຈົ້າຊິຮູ້. ໂອ້ຍ ເຮັດຫຍັງກໍບໍ່ໄດ້ດອກ ຍາມຫຼັບຍາມນອນ. ຮັລໂຫຼ ຮັລໂຫຼ ໂອ້ ວາງສາຍລະ. ພວກເຮົາຜິດຫວັງຫຼາຍກັບການບໍລິການຂອງພວກທ່ານ ຊ່ວງຫຼັງໆມານີ້ບໍ່ໄດ້ເລື່ອງເລີຍ. ທາງພວກເຮົາຕ້ອງຂໍໂທດຫຼາຍໆ ສັນຍາວ່າທາງເຮົາຈະແກ້ໄຂໃຫ້ທັນທີ. ໄດ້ ແຕ່ວ່າໃຫ້ເປັນຄັ້ງສຸດທ້າຍ. ໂດຍ ຂອບໃຈຫຼາຍ ແລະ ເຮົາໃຫ້ສັນຍາວ່າເລື່ອງນີ້ຈະບໍ່ເກີດຂຶ້ນອີກເດັດຂາດ. ບັນຫາເປັນຍ້ອນຜູ້ດຽວນີ້ແຫຼະຫົວໜ້າ. ເປັນເລີຄືບໍ່ໄລ່ລາວອອກ? ລາວມີປະສົບການຫຼາຍກວ່າໝູ່ ຖ້າລາວອອກ ຖືວ່າວຽກເຮົາສະດຸດໄດ໋. ຮັລໂຫຼ ສະບາຍດີສະຫາຍ. ພໍດີວ່າມີແນວຢາກໃຫ້ໂຕຊ່ວຍໄດ້ຊັ້ນເນາະ. ອໍ ໂອເຄ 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 ຂອບໃຈຫຼາຍເດີສະຫາຍ. ເອົາ ປັກກີ້ ໃຫ້ນ້ອງຕິດຕໍ່ຫາເບີນີ້ເດີ ໝູ່ອ້າຍລາວແນະນຳມາ ລາວວ່າເຂົາສາມາດແກ້ບັນຫາຂອງເຮົາໄດ້. ຮັລໂຫຼ ສະບາຍດີເຈົ້າ. ໂອ້ ຄືຍິ້ມເປີຍໆແທ້ ຂຶ້ນຫຼາຍບໍ່? ຂຶ້ນຫຼາຍຢູ່ ຂຶ້ນຫຼາຍຢູ່. ມື້ແລງເຈີກັນຢູ່ຮ້ານປີ້ງແບ້ເດີ. ເຈົ້າລ້ຽງຕິ? ແນ່ນອນ ບໍ່ມີບັນຫາ. ຮະ? ແມ່ນຫຍັງຄືໄດ້ແຕ່ສ່ຳນີ້? ຮູ້ເດີ ຝ່າຍບຸກຄົນໄລ່ມາແບບນັ້ນ. ອີນີ້ບໍ ອີມາໃໝ່ຫັ້ນນະ? ເວົ້າບໍ່ສຸພາບ ເວົ້າຫຍັງກໍເວົ້າດີໆເດີ. ເວົ້າສຸພາບກັບຄົນບໍ່ຮູ້ຈັກທີ່ຕ່ຳທີ່ສູງນີ້ຫວາ? ບໍ່ໜ້າຕົບແຮງເລີຍກູ. ອັນນີ້ນະ ເຈົ້າໄລ່ຜິດແລ້ວ. ຂ້ອຍບໍ່ເຄີຍໄດ້ເງິນເດືອນຕ່ຳປານນີ້ຈັກເທື່ອ. ຖືກເບິດແລ້ວ ບໍ່ຜິດ ມັນຜິດທີ່ເຈົ້າຫັ້ນ. ເຈົ້າເວົ້າໃໝ່ລະເວົ້າຜິດດູ. ເຈົ້າເວົ້າຜິດລະເວົ້າໃໝ່ດູ. ເຈົ້າຜິດຢູ່ທີ່ການເຊັກອິນເຂົ້າວຽກ. ຂ້ອຍກະເຊັກອິນເຂົ້າວຽກທຸກມື້. ກະແມ່ນ ທຸກມື້. ຫາເວົ້າ. ແຕ່ບໍ່ຖືກບ່ອນທີ່ກຳນົດ. ໃສຫຼັກຖານ? ໂອ້ຍ ສະເປີງງືກພວກນີ້ເນາະ ເຊັກອິນບ່ອນໃດມັນຊິບໍ່ໄດ້. ເດ້ ນີ້ເດ້ ວັນຈັນເຊັກອິນຢູ່ໂຮງແຮມ, ວັນອັງຄານເຊັກອິນຢູ່ຮ້ານກາເຟ, ວັນພຸດເຊັກອິນຢູ່ຮ້ານປີ້ງແບ້. ປ້າ ພວກມັນຫັກຫຼັງກູແລ້ວ. ເບິ່ງ ກູຊິໄປຈັດການພວກມັນ. ພວກນັ້ນບໍ່ມີໃຜບອກ, ແຕ່ຜູ້ນີ້ແຫຼະບອກທຸກຢ່າງ. ເຈົ້າເຊັກອິນຢູ່ໃສ ມັນກໍຊິແຈ້ງຢູ່ບ່ອນຫັ້ນ. ມັນຢູ່ໃສ? ຜູ້ໃດ? ເດ້ ZKBO Z-Link ແອັບທີ່ສາມາດເຊັກອິນເຂົ້າວຽກອອກວຽກຜ່ານທາງໂທລະສັບໄດ້ເລີຍ, ໂດຍພະນັກງານສາມາດກົດສົ່ງຄຳຂໍ ແລ້ວຝ່າຍ HR ສາມາດກົດອະນຸມັດໃຫ້, ກົດຢູ່ໃສ ລາຍງານຢູ່ຈຸດນັ້ນ ແລະ ຍັງສາມາດກຳນົດພື້ນທີ່ເຊັກອິນເຊັກເອົາໃຫ້ກັບພະນັກງານໄດ້ພ້ອມ. ZKBO Z-Link ໃຊ້ງານຮ່ວມກັບເຄື່ອງສະແກນໃບໜ້າລຸ້ນ ZENFACE Series ທັງ 2A 3A 4A ແລະ 7A. ນີ້ບໍ່ແມ່ນແອັບຈັບຜິດ, ແຕ່ມັນຄືຜູ້ຊ່ວຍລະບົບບໍລິຫານບຸກຄະລາກອນ, ສະດວກ, ປອດໄພ, ວ່ອງໄວ, ຕ້ອງ ZKTICO.